ກະຫຼ່ຳປີ ກິໂລໜຶ່ງ 6000 ກີບເທົ່ານັ້ນ ບໍ່ໄດ້ຂາຍແພງ ຂາຍ 6000 ກີບ. ໝາກຖົ່ວກໍມີ ໝາກຖົ່ວຍາວເນາະ ໝາກຖົ່ວຍາວກໍມັດໜຶ່ງ 5000 ກີບ. ໝາກກ້ວຍນີ້ຫວີໜຶ່ງ 5000 ກີບ. ໝາກແຕງນີ້ກິໂລໜຶ່ງ 12000 ກີບ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລມັກມ່ວນ ມາເປີດຕະຫຼາດນ້ອຍ ຫຼືວ່າເປີດຕູບນ້ອຍຢູ່ແຄມທາງ ຢູ່ທີ່ບ້ານນາຕາກ ຢູ່ແຄມທາງ ຫຼືວ່າເໜືອສາມແຍກທາງເຂົ້າວັດບ້ານນາຕາກ. ຊິເປັນແນວໃດນັ້ນ ກໍໃຫ້ພໍ່ແມ່ພີ່ນ້ອງຕິດຕາມຮັບເບິ່ງຮັບຊົມນຳຍາຍວິໄລມັກມ່ວນໄດ້ເລີຍເດີ. ກໍຊິພາເບິ່ງຂອງຊື້ຂອງຂາຍກ່ອນພີ່ນ້ອງ. ອັນນີ້ກໍຈະເປັນກະຫຼ່ຳປີ ກະຫຼ່ຳປີນີ້ຂາຍຈະບໍ່ແພງເດີພີ່ນ້ອງ ກິໂລໜຶ່ງ 6000 ກີບເທົ່ານັ້ນ ບໍ່ໄດ້ຂາຍແພງ ຂາຍ 6000 ກີບ. ຫົວໃຫຍ່ໆ ພີ່ນ້ອງ ຫົວງາມໆ ຫົວໃຫຍ່ແທ້ວ່າ ງາມແທ້ວ່າ ເບິ່ງນີ້. ໂອ້ ພີ່ນ້ອງເອີຍ ຄວາມງາມຄວາມໃຫຍ່ ບໍ່ໃຫ້ເວົ້າເລີຍ. ແຕ່ວ່າຍາຍວິໄລຂາຍ 6000 ກີບເທົ່ານັ້ນ. ໝາກຖົ່ວກໍມີ ໝາກຖົ່ວຍາວເນາະ ໝາກຖົ່ວຍາວກໍມັດໜຶ່ງ 5000 ກີບ. ນີ້ພີ່ນ້ອງ ມັດໜຶ່ງຜູ້ດຽວຕຳກິນສອງຄາບພຸ້ນແຫຼະ ຈັ່ງຊິເບິດ ຄືຍາຍວິໄລເດ້ເນາະ. ໝາກກ້ວຍກໍມີພ້ອມພີ່ນ້ອງ ໝາກກ້ວຍນ້ຳ ຫອມໆ ເນາະ ຫອມ ຫອມຄືໝາກກ້ວຍ. ອັນນີ້ລືມບອກໄປ ໝາກກ້ວຍນີ້ຫວີໜຶ່ງ 5000 ກີບ. ໝາກແຕງກໍມີພ້ອມ ໝາກແຕງ ໝາກແຕງນີ້ກິໂລໜຶ່ງ 12000 ກີບພີ່ນ້ອງ ບໍ່ຂາຍແພງດອກ. ຄັນຂາຍແພງກໍຊິແພງໄວ້ນີ້ ແຕ່ວ່າບໍ່ແພງ ເອົາອອກມາຂາຍຢູ່ນີ້ແລ້ວ. ເອົາ ຊິໃຫ້ພໍ່ແມ່ພີ່ນ້ອງໄດ້ເລາະເບິ່ງທາງຕາມໜ້າຮ້ານເນາະ ວ່າສະຖານທີ່ມັນຕັ້ງຢູ່ບ່ອນໃດ ກໍຕິດຕາມໄປເບິ່ງໄປຊົມນຳຍາຍວິໄລມັກມ່ວນໄດ້ເລີຍເດີ. ໄປ ມາເດີ ມາຊື້ຜັກຊື້ໄມ້ໃຫຍ່ເດີ. ຂາຍຊ້ຳພີ່ນ້ອງ ມາຊື້ຊ່ອຍຍາຍວິໄລແດ່ເດີ. ໝາກຖົ່ວກໍມີ ກະຫຼ່ຳປີກໍພ້ອມ ໝາກກ້ວຍກໍມີ ກ້ວຍສຸກຫວີໜຶ່ງ 5000 ກີບ ໝາກແຕງກິໂລໜຶ່ງ 12000 ກີບ. ເອົາຫຍັງເນາະ? ຊື້ໝາກແຕງບໍ່? ແຕງກິໂລເທົ່າໃດ? ກິໂລໜຶ່ງ 12000 ກີບ. ເປັນຕາແຊບ ຕາແຊບແນວນີ້ ແຕ່ວ່າມັນຖືກກະຕ່າ ແລ້ວມັນກໍເລີຍວ່າບຸ້ມວ່າເບ້ວໜ້ອຍໜຶ່ງ. ໝາກກ້ວຍນີ້ກະຫວີ 5000 ກີບ. ເລືອກເບິ່ງໄດ້ ເບິ່ງໄດ້ ບໍ່ເອົາບໍ່ວ່າກັນ ບໍ່ເອົາບໍ່ວ່າຫຍັງ. ອັນນີ້ໝາກຖົ່ວ ໝາກຖົ່ວມັດ 5000 ກີບ. ຕາແຊບບໍ່? ໝາກຖົ່ວມັດໜຶ່ງ. ເບິ່ງກະຫຼ່ຳປີນີ້ ປາດໂທ້ ງາມໆ ຂາຍ 6000 ກີບໜຶ່ງ ບໍ່ແພງ ບໍ່ແພງໄວ້. ນີ້ ງາມແທ້ງາມວ່າ ໝາກຖົ່ວນີ້ ຊື້ຊ່ອຍແດ່ເດີ. ຄັນບໍ່ຊື້ກໍບໍ່ວ່າກັນ. ຂໍໃຫ້ເລືອກເບິ່ງ ເລືອກເບິ່ງວ່າມັນງາມຫຼືວ່າບໍ່ງາມ. ມື້ນີ້ເປັນມື້ເປີດຮ້ານໃໝ່ແດ່ ເປີດຕູບນ້ອຍໃໝ່ແດ່ ແລ້ວກໍຊິພິເສດ ພິເສດໃຫ້ ພິເສດ ພິເສດໃຫ້. ຊື້ສອງມັດນະ ຊິແຖມໃຫ້ມັດໜຶ່ງ ເພາະວ່າມື້ນີ້ເປັນມື້ເປີດຕູບນ້ອຍແດ່. ແຖມໃຫ້ເລີຍ. ໂອ້ຍເນາະ ຖົງຢາງກໍບໍ່ມີຊ້ຳພີ່ນ້ອງເອີຍ ເຮັດແນວໃດບັດນີ້? ຫຼືວ່າຖ້າເພິ່ນເຮັດແນວນີ້ນີ້ເລີຍບໍ? ເອົາຖົງຢາງໃສ່ກ່ອນ ມັນຊິເບິດບໍ່ພີ່ນ້ອງເອີຍ? ສາມມັດເນາະ. ເອົາ ຕຶງຊ່ອຍກັນ ຕີຊ່ອຍກັນ. ໄດ້ເງິນໝານໝາກຖົ່ວແລ້ວເດີພີ່ນ້ອງ ຂອບໃຈເດີ. ໝານ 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 ໝານໝາກຖົ່ວລະ ໝານລະ ໄດ້ເງິນໝານລະພີ່ນ້ອງ ໄດ້ເງິນໝານລະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບໃຫ້ຍາຍວິໄລມັກມ່ວນຄົນນີ້ແດ່ເດີ ເພື່ອໃຫ້ຂ້ອຍນີ້ສູ້ໆ ແລ້ວກໍມີກຳລັງແຮງໃຈເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງ ແລະ ເພື່ອນໆ ໄດ້ຊົມອີກເນາະ. ມາຮອດນີ້ຂໍຈົບຄລິບນີ້ລົງພຽງສ່ຳນີ້ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.